ນີ້ກຳລັງມາຜັກ ແລ້ວກະຊິແຕ່ງກິນ ຊິຂົ້ວຜັກເນາະ ຂົ້ວຜັກ ແລ້ວກະກຳລັງຫຸງເຂົ້າ ຫຸງເຂົ້າເຊົ້າເນາະ ແຕ່ງກິນແຊບໆ ແລ້ວກະເດີນທາງຕໍ່. ຕອນນີ້ກຳລັງອອກຈາກຕົວເມືອງເຢັນໄບເນາະ ແລ້ວກະມຸ່ງໜ້າໄປຫາຮ່າໂນ້ຍເນາະ ແຕ່ວ່າ 100 ປາຍກິໂລເນາະ ກະບໍ່ຮູ້ວ່າຊິໄປໄດ້ຈັກກິໂລມື້ນີ້ເນາະ ແຕ່ວ່າກະວ່າໄປຮອດໃສກະນອນຢູ່ຫັ້ນເລີຍ ເພາະເຮົາບໍ່ຊີຣຽສເນາະ ຄ່ອຍໆໄປ ຄ່ອຍໆຂີ່ ແບບຊິວໆໄປເນາະ ບໍ່ຕ້ອງເລັ່ງຕົວເອງ ເພາະວ່າຕ້ອງຮັກສາຕົວເອງ ແລ້ວກະສຸຂະພາບຂອງເຮົາມັນສຳຄັນເນາະ. ຕອນນີ້ຂີ່ອອກມາໄລຍະໜຶ່ງເນາະ ແຕ່ວ່າຊອກເຂົ້າກິນໃນຕົວເມືອງບໍ່ມີເນາະ ເຂົາເຈົ້າວ່າ 10 ໂມງ ຮ້ານອາຫານຈຶ່ງຊິເປີດວ່າຊັ້ນ ລະເຮົາລະຟ້າວ ລະກະອອກມາເນາະ ຕອນນີ້ມາຮອດເຄິ່ງທາງເນາະ ບໍ່ແມ່ນເຄິ່ງທາງ ຫາກະອອກຈາກຕົວເມືອງ ລະກະມາເຫັນອັນຮ້ານເຂົ້າຈີ່ປາເຕ້ເນາະ ລະກະມາຊື້ຄົນລະສອງກ້ອນເລີຍ ເພາະວ່າຢ້ານບໍ່ອີ່ມ ລະກະໄປເນາະ ເພາະວ່າເຮົາຕັດທາງນີ້ມັນຄ່ອນຂ້າງວ່າເປັນທາງທີ່ວ່າຕັດຊື່ ລະກະບໍ່ມີບ້ານເນາະ ບໍ່ມີໝູ່ບ້ານຫຼາຍ ລະກະຢ້ານຊິບໍ່ມີຮ້ານອາຫານເນາະ ກະເລີຍຕ້ອງໄດ້ສັ່ງປາເຕ້ຄົນລະສອງກ້ອນ ກ້ອນໜຶ່ງກິນຢູ່ນີ້ ລະກ້ອນໜຶ່ງກະຊິກຽມຖືໄປນຳເນາະ ຈັກໜ້ອຍຫິວລະກະເອົາອອກມາກິນ. ໂຊກດີທີ່ວ່າມາເຈີຮ້ານປາເຕ້ ຄັນບໍ່ຊັ້ນນີ້ໄດ້ກິນນ້ຳນຳທາງເລີຍ. ດຽວຊິລອງຊິມເບິ່ງກ່ອນວ່າແຊບບໍ່ ແຊບຄືບ້ານເຮົາບໍ່ເນາະ. ເຂົ້າກັນ ເຂົ້າຈີ່ປາເຕ້ນີ້. ມີຂົ້ວໄຂ່ນຳເນາະ ແຊບຫຼາຍ ແຊບຫຼາຍ ກູດ ກູດ. ເຂົາເຈົ້າຂາຍເຄື່ອງຄັກໆ ຢູ່ແຄມທາງທຸກຄົນ. Hello, what's your names? My name is Wu. Wu. My name is Wang. What's your name? Ying. Ying ah? Nice to meet you. From Lao. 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 ແມ່ລາວ. ເອີ ດຽວນີ້ ສີດຳກັບສີເທົາເນາະ ກຳລັງແຂ່ງກັນເນາະ. ເຮີ້ຍ ສີເທົາຈັບຊະນະແລ້ວເດ້. ເຮີ້ຍ ເຮັດໄປເດີ. ໂອ້ ສີດຳກຳລັງຂຶ້ນໄປໜ້າແລ້ວເດີ. ໂອ້ ສີດຳ ລົດຄັນສີດຳກັບແດງນີ້ຊະນະແລ້ວເນາະ. ໂອ້ ເສັ້ນນີ້ກໍຕາມດ້ານທີສອງລະ ເກືອບ ເກືອບ. ສະບາຍດີທຸກຄົນ ຕອນນີ້ຮອດຕົວເມືອງຮ່າໂນ້ຍແລ້ວເດີທຸກຄົນ. ເບິ່ງເດີ ງາມຫຼາຍເນາະ ແຖວທາດ ແລ້ວກະຕົ້ນໄມ້ນີ້ຮົ່ມເຢັນເລີຍ. ຕອນນີ້ກຳລັງມາເບິ່ງ Google Map ເນາະ ວ່າບ່ອນທີ່ເຮົາຊິໄປພັກຢູ່ໃສເນາະ ເພາະວ່າມາຮອດນີ້ແລ້ວກະບໍ່ຮູ້ວ່າຊິໄປຊອກບ່ອນນອນບ່ອນພັກຢູ່ໃສ ກໍເລີຍຕ້ອງເພິ່ງຄົນທີ່ວ່າຢູ່ເຂດນີ້ເນາະ ໃຫ້ເຂົາເຈົ້າພາໄປຫາເຮືອນພັກໂຮງແຮມເນາະ ເພື່ອຊິໄດ້ບ່ອນທີ່ຖືກ ແລ້ວກະຢູ່ໃກ້ບ່ອນທີ່ວ່າມີອາຫານການກິນຫຼາຍເນາະ. ເຮົາກະມີແຕ່ວ່າອາໄສຄົນຢູ່ເຂດນີ້ລະ ຕ້ອງໄດ້ອາໄສເຂົາເຈົ້າບອກເຮົາລະ ເພາະວ່າຖ້າຊິໃຫ້ເຮົາໄປເອງນີ້ ຄືຊິຍາກເລີຍເນາະ. ຕອນນີ້ມາຮອດແລ້ວເນາະ ອ້າຍຂອງໝູ່ເຮົາຜູ້ໜຶ່ງເນາະ ເຊິ່ງລາວເປັນຄົນຫວຽດເລີຍເນາະ ຄົນຫວຽດນາມເລີຍ. ລະຕອນນີ້ຫັ້ນລາວພາໄປຢາມເຮືອນຂອງລາວ ແລ້ວກະບາງເທື່ອກະຊິຫາລາວໄປຊອກບ່ອນນອນໃຫ້ເນາະ. ກະຊິເປັນຫໍເຮືອນພັກໂຮງແຮມຫຍັງກະຢ່າ ທີ່ວ່າມັນຖືກໆ ບໍ່ແນ່ໃຈວ່າເປັນແນວໃດເນາະ ເພາະວ່າຄັ້ງແລກທີ່ມາເປັນແຂກຢູ່ຫວຽດນາມເລີຍ. ອີກຢ່າງມັນເປັນຄົນຫວຽດເລີຍເນາະ ເຮົາກໍບໍ່ຮູ້ວ່າເຂົາເຈົ້າ ການຕ້ອນຮັບແຂກຂອງເຂົາເຈົ້າເປັນແນວໃດເນາະ. Come inside for wash hand. Yes. Ô, nó nữa, nửa uống cho ra bên nó nó nữa. Tí tí nó thôi mà. Lúc xưa chỉ tí cái nên đã cái nữa. Em, the milk. Nó giờ, and ok, then she mình sẽ tụi uống cái nó nữa. Ship ơi, đi. Cảm ơn. When I stay with my parents, and they cook for me, and then I'm away from them, and so miss their food. Cứ tự nhiên nhá. Ok. Thank you. Cảm ơn. ກໍເລີຍໄດ້ແນ່ນອນ. Oh, no, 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 I can sit here, so you, no, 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 no. My mother have to go out. Oh, okay. To do something. She's not eating with us. Yeah, yeah, yeah. After that, after that, because have to do something now. ໂອເຄ ເຈ ຕັກເຕືອນນ້ອງພໍ່ເດີ. ຊິນ້ອງພໍ່ຈະອາຫານເອລະ ເຮັດອາຫານຊິຫາ Simple local food. Simple local food ເນາະ. ນະ ຢາກວ່າ ຍາຕອນ ຍາຊາຕອນຍາລານະ ຈະລະເນາະ ຈະໄປເມືອງລຸງດີແມ່ໄອນະ ຈະລະຈົມໝໍນະ ຈະມາເລັກນ້ອຍນະຮະ ເອົາໄປຕອນບລອງ ໄປນອກຜ້າ ແລ້ວມັນລະເນາະ ຈະມີອັນແຕ່ງດີເນາະ. Bảo là con phải luộc đậu cho mèo chứ thì ăn cơm được. My mother have to make for the food for my cat. Oh, cat. Yeah. ກຳເພິ່ນ ກຳເພິ່ນ. She look, she sleeping now. ໂອເຄ. My cat. ໂອເຄ. ຕອນນີ້ມາຮອດບ່ອນພັກແລ້ວເນາະ. ທຳອິດຄິດວ່າເປັນຫ້ອງນອນແບບສຳລັບສາມຄົນເຮົາເນາະ ແຕ່ບໍ່ແມ່ນເນາະ. ອັນນີ້ເປັນໂຮສເທວ ເປັນໂຮສເທວເນາະ ແຕ່ນອນໄດ້ຫຼາຍຄົນ ມີແປດຕຽງເນາະ. ແລ້ວຕອນນີ້ຊິໃຫ້ທຸກຄົນເບິ່ງ ອັນນີ້ເປັນບ່ອນນອນຂອງໝູ່ສອງຄົນ ແລ້ວຂ້ອຍຊິນອນຢູ່ເທິງເນາະ. ອັນນີ້ຊິເປັນຕຽງຫຼາຍໆໄປເລີຍ ແລ້ວມີຄົນນອນເນາະ. ກໍບໍ່ຄິດວ່າ ກໍບໍ່ໄດ້ຄາດວ່າຈະເປັນອັນໂຮສເທວເນາະ ເພາະວ່າທຳອິດຖາມເຂົາເຈົ້າ ເຂົາເຈົ້າວ່າ ເປັນຫ້ອງນອນສາມຄົນ. ຄິດວ່າເປັນຫ້ອງໜຶ່ງລວມ ແລ້ວກໍມີສອງຕຽງປະມານນັ້ນເນາະ ແລ້ວແບບສາມຄົນເຮົານອນ ແຕ່ວ່າເອົາໄປເອົາມາບໍ່ແມ່ນເນາະ ກໍເລີຍຈຳເປັນຕ້ອງໄດ້ນອນສອງຄືນ ສອງຄືນກ່ອນ ແລ້ວກໍຈຶ່ງຊິໄປຫາບ່ອນໃໝ່ເນາະ. ເພາະວ່າພວກເຮົາຈະໄດ້ຢູ່ຮ່າໂນ້ຍໃນສອງສາມມື້ເນາະ ເພາະວ່າຕ້ອງໄດ້ໄປຈ້ຳກາພາສປອດເພື່ອຕໍ່ເວລາເນາະ ເພາະວ່າເຂົາເຈົ້າວ່າຕ້ອງໄດ້ໃຊ້ເວລາສີ່ຫ້າມື້ໃນການທີ່ວ່າໄປຕໍ່ພາສປອດເນາະ ກໍເລີຍຕ້ອງໄດ້ຢູ່ຮ່າໂນ້ຍອີກປະມານສາມສີ່ມື້ ຫ້າມື້ເລີຍແຫຼະ ກໍເລີຍຕ້ອງໄດ້ນອນຢູ່ນີ້ສອງຄືນ. ຫຼັງຈາກນັ້ນກໍຈຶ່ງຊິໄປຫາບ່ອນໃໝ່ ຈຶ່ງໄປຫາບ່ອນພັກໃໝ່ເນາະ ເພາະວ່າມັນກະບໍ່ສະດວກປານໃດເນາະ ເພາະວ່າເຮົາຕ້ອງໄດ້ເຮັດວຽກຕັດຕໍ່ວິດີໂອຫຼາຍໆ ກໍຢ້ານມັນຊິລົບກວນຄົນອື່ນຄົນນອກທີ່ເຂົາເຈົ້າມານອນນຳເນາະ ກໍເລີຍລອງໄປກ່ອນເນາະ. ແຕ່ວ່າ first time ເນາະ ເປັນຄັ້ງທຳອິດເລີຍທີ່ວ່າມານອນໂຮສເທວແບບນີ້ເນາະ. ເອົາ ເປັນແນວໃດກະຊິໄປເລາະຕົວເມືອງຮ່າໂນ້ຍເບິ່ງວ່າເປັນແນວໃດເນາະ ສະຖານທີ່ຕອນກາງຄືນ ແລ້ວກະຕອນເວັນເນາະ. ມື້ນີ້ກະຊິພັກຜ່ອນກ່ອນ ມື້ອື່ນຊິໄປຕໍ່ພາສປອດເນາະ. ຖ້າເປັນແນວໃດຊິອັບເດດໃຫ້ທຸກຄົນໄດ້ເຫັນນຳກັນ. ເອົາ ຝາກເບິ່ງນຳກັນວ່າເປັນແນວໃດ.